ໃນວັນທີ 12 ພະຈິກ 2025 ນີ້, ເຈົ້າໜ້າທີ່ຕຳຫຼວດພະແນກຕຳຫຼວດຈະລາຈອນ ປກສ ແຂວງສະຫວັນນະເຂດ ໄດ້ລົງໂຄສະນາເຜີຍແຜ່ກົດລະບຽບການສັນຈອນທາງບົກ ຢູ່ທີ່ວິທະຍາໄລຕຳຫຼວດປະຊາຊົນເລກ 2 ແຂວງສະຫວັນນະເຂດ ໂດຍການນຳພາຂອງທ່ານ ພັນຕີ ອຸໄທ ວິໄລແສງ ຮອງພະແນກຕຳຫຼວດຈະລາຈອນແຂວງ ພ້ອມຄະນະ. ເຂົ້າຮ່ວມມີທ່ານ ພັນໂທ ປອ ໄຕພະໂຄ ເປືອງຈັນທີ ຮອງຫົວໜ້າວິທະຍາໄລຕຳຫຼວດປະຊາຊົນເລກ 2 ຕະຫຼອດຮອດພະນັກງານ ແລະ ນັກສຶກສາເຂົ້າຮ່ວມ. ຈຸດປະສົງເພື່ອເຜີຍແຜ່ກ່ຽວກັບກົດລະບຽບຈະລາຈອນຕາມເສັ້ນທາງບົກ, ໝວດປ້າຍຕ່າງໆ, ຂີດໝາຍຕາມເສັ້ນທາງ, ຂອບເຂດທີ່ມີສັນຍະລັກການສັນຈອນ ໄດ້ຍົກໃຫ້ເຫັນຫຼາຍສາເຫດທີ່ພາໃຫ້ເກີດອຸບັດຕິເຫດ, ສ່ວນໃຫຍ່ແມ່ນເກີດຈາກຜູ້ຂັບຂີ່ບໍ່ປະຕິບັດຕາມກົດລະບຽບຂອງຈະລາຈອນ, ດື່ມສິ່ງມຶນເມົາແລ້ວແລ່ນລົດໄວ, ບໍ່ປ່ອຍສິດໃຫ້ເຊິ່ງກັນແລະກັນ, ລະຫວ່າງທາງນ້ອຍຄົບທາງໃຫຍ່, ສະພາບເຕັກນິກຂອງລົດບໍ່ໄດ້ມາດຕະຖານ, ປ່ຽນທິດທາງໂດຍບໍ່ມີສັນຍານເຕືອນ, ຈອດລົດບໍ່ເປັນລະບຽບຕາມທ້ອງຖະໜົນຫຼວງ, ເພື່ອເຮັດໃຫ້ບັນດາຜູ້ຂັບຂີ່, ນັກຮຽນ, ນັກສຶກສາ, ຜູ້ທີ່ໃຊ້ລົດໃຊ້ຖະໜົນໄດ້ຮັບຮູ້ ແລະ ເຂົ້າໃຈຕໍ່ລະບຽບກົດຈະລາຈອນທາງບົກ, ຈົ່ງນຳເອົາບັນດາເນື້ອໃນຄວາມຮູ້ໄປໝູນໃຊ້ເຂົ້າໃນການປະຕິບັດຕົວຈິງ, ໃຊ້ຊີວິດປະຈຳວັນ ໃຫ້ຄອບຄົວ, ພີ່ນ້ອງ ແລະ ພໍ່ແມ່ປະຊາຊົນໄດ້ຮູ້ຢ່າງທົ່ວເຖິງ, ເພື່ອຮັບປະກັນຕໍ່ບັນຫາອຸບັດຕິເຫດໃຫ້ຫຼຸດໜ້ອຍຖອຍລົງໃນສັງຄົມ. ຈາກນັ້ນໄດ້ມີການຖາມຕອບ, ແລກປ່ຽນຄຳຄິດຄຳເຫັນຢ່າງເປັນຂະບວນຟົດຟື້ນ.